ບັກນີ້ບໍ່ແມ່ນລູກໄກສອນເດ້. ເຂົາວ່າລູກມະຫາສຸລົດເດ້ບັກນີ້ນະ. ແຕ່ມັນບໍ່ຮູ້ຈັກດອກ, ມັນບໍ່ຮູ້ຈັກ, ເຈົ້າໂຕມັນກໍບໍ່ຮູ້ຈັກ. ຖືກໄກສອນລ້ຽງມາຊຸບມາ ບັກນີ້ນະ, ບັກນັ່ງໃນສະພານີ້ນະ. ມັນບໍ່ຮູ້ຫຍັງ, ມັນບໍ່ແມ່ນລູກໄກສອນ ບັກນີ້ກໍໄດ້. ນີ້ ມັນບໍ່ແມ່ນລູກອີນາຍທອງວິນເດ້ພີ່ນ້ອງ, ແມ່ນລູກລ້ຽງ. ແຕ່ເຂົາຕົວະເບິດ. ເຂົາໄປເອົາລູກຜູ້ອື່ນມາ ບັກນີ້ກໍໄດ້. ມັນວ່າ ເຂົາວ່າພວກລຸງເປັນປະຕິການ. ປະຕິການແປວ່າຫຍັງ? ພວກເຈົ້າໄລ່ເບິ່ງປະຕິການ. ພວກຮັກຊາດນີ້ນະ, ພວກຊາດນິຍົມນີ້ນະ ເຂົາໜີ. ເປັນຫຍັງເຂົາຈັ່ງໜີ? ຄູບາກໍຢູ່ບໍ່ໄດ້. ໃນເມືອງລາວມີສາສະໜາ, ສາສະໜາພຸດນີ້ນະ, ພະສັງຄະລາດກໍໄດ້ໜີ. ຄິດເບິ່ງ ຄູບາບໍ່ຫຼິ້ນການເມືອງກໍໄດ້ໜີ, ຢູ່ນຳມັນບໍ່ໄດ້. ມັນໂຄສະນາຊວນເຊື່ອປານນັ້ນແຫຼະ. ຢູ່ເມືອງລາວບໍ່ໄດ້, ພະສັງຄະລາດກໍໄດ້ໜີ, ເລຂາພະສັງຄະລາດກໍໄດ້ໜີ. ເຫັນບໍ່ລະ? ໜີເບິດ. ຄູບາແທ້ໆມັນເອົາໄປຂ້າ. ຄັນຢາກຮູ້ຈັກຄັກລະ ໄປຟັງຄວາມມະຫາຈາລີເວົ້າເດີ, ເທບຂອງມະຫາຈາລີຫັ້ນນະ. ພະສັງຄະລາດກໍຕາຍແລ້ວ, ຕາຍຢູ່ວັດຍານນາວາ, ສະຫວັນນະຄົດຢູ່ວັດຍານນາວາ, ເລຂາພະສັງຄະລາດກໍສະຫວັນນະຄົດຢູ່ວັດຍານນາວາ. ກະດູກເພິ່ນໄວ້ຢູ່ໃສ ຂ້າພະເຈົ້າຮູ້, ເພາະວ່າເລຂາພະສັງຄະລາດໃຫ້ຂ້າພະເຈົ້າເຫັນ, ມີແຕ່ຂ້າພະເຈົ້າຮູ້ຈັກ. ນັ້ນແຫຼະ. ດັ່ງນັ້ນ ສອງອົງນີ້ແມ່ນໄດ້ຮັບຄວາມອຸປະຖຳປະຖາກຈາກປະເທດໄທໃດ໋, ຈາກຜູ້ໃຫຍ່ໃນປະເທດໄທໃດ໋, ເພິ່ນດູແລເບິ່ງແຍງໃດ໋. ເຫັນບໍ່? ໜີເບິດ, ຄູບາໜີເບິດ, ສະຫວັນນະເຂດກັບມະຫາທອງທັບໜີ. ຍາທ່ານຂ້າພະເຈົ້າຢູ່ໃນບ້ານນະ ກໍເກືອບຢູ່ບໍ່ໄດ້, ເພິ່ນບໍ່ໜີ, ເພິ່ນສູ້. ຍາທ່ານບ້ານເຮົາສູ້ເດ້ທ່ານເອີຍ. ໃຫ້ເພິ່ນເຮັດ. ບ້ານເຮົາແຕ່ກີ້ຮູ້ຈັກບໍ່? ເຂົາເຮັດບຸນກອງເຂົ້າເນາະ, ປະຊາຊົນເຮັດບຸນກອງເຂົ້າແຕ່ລະປີ ແຕ່ລະປີນະ. ບາດນີ້ເພິ່ນລະເຮັດສາງເຂົ້າໄວ້, ເຮັດເລົ້າເຂົ້າວ່າຊັ້ນໄປ, ວັດບໍ່ໄດ້ເຮັດນາແຕ່ມີເຂົ້າ. ພໍປະຊາຊົນມາເຮັດບຸນ ເພິ່ນເອົາເຂົ້າໄວ້, ແລ້ວປະຊາຊົນຜູ້ໃດທຸກຍາກ ຜູ້ໃດບໍ່ມີເຂົ້າກິນ ມາຢືມເອົາ, ຢືມເອົາເຂົ້າໂຕນັ້ນນະໄປກິນ. ເອົາໄປກິນແລ້ວ ປີໜ້າກ່ຽວເຂົ້າກໍເອົາມາແທນຄືເກົ່າ, ບໍ່ໄດ້ເອົາດອກເອົາເບ້ຍຫຍັງ. ຢືມໄປ 30,000 ກໍເອົາມາໃຊ້ 30,000, 30,000 ກໍສາມກະບຸງ. ຢືມໄປ 100,000 ກໍເອົາມາໃຊ້ 100,000, ໃຊ້ທໍ່ທຶນ, ຂົນມາໃຊ້ຄືນ. ບາງຄົນກໍວ່າ ຂ້ານ້ອຍເພີ່ມໃຫ້ອີກອັນໜຶ່ງເດີ ເປັນ 110,000 ເປັນ 120,000. ເຂົ້າກໍເລີຍເຕັມເລົ້າຢູ່ຕະຫຼອດທຸກປີ. ແຕ່ພວກລາວແດງມານີ້ຊິໄປເອົາເຂົ້າຄູບາ. ມຶງບໍ່ໄດ້ເຮັດນາ ເພິ່ນວ່າ. ມຶງບໍ່ໄດ້ເຮັດນາ, ມຶງຊິມີເຂົ້າຈັ່ງໃດ ເພິ່ນວ່າ. ເພິ່ນຊິໄປເອົາເຂົ້າຍາທ່ານ, ລາວບໍ່ຍອມ. ເຂົ້າອັນນີ້ຂ້ອຍໄວ້ໃຫ້ປະຊາຊົນບ້ານຂ້ອຍທີ່ມັນອຶດມັນຢາກ. ຍາມເຂົາອຶດເຂົາຢາກ, ຍາມນ້ຳຖ້ວມນ້ຳຫຍັງ, ເອົາເຂົ້າໂຕນີ້ໄປແກ້ໄຂກ່ອນນະ. ຍາທ່ານເພິ່ນແບບນັ້ນ. ນີ້ແຫຼະເລື່ອງຂອງມັນ. ແລ້ວໄລ່ໃຫ້ຍາທ່ານ ໄລ່ຄູບານີ້ເສຍພາສີ, ກ່າວຫາວ່າວັດວາສາສະໜານີ້ເປັນກາຝາກສັງຄົມ. ນີ້ແຫຼະ ເຮັດນາລວມມັນກໍໄລ່ໄປເຮັດນາລວມ. ພວກລຸງນີ້ກໍໄດ້ໄປເຮັດແຫຼະນາລວມ, ແຕ່ບໍ່ໄດ້ເຮັດຢູ່ໃນອັນນັ້ນດອກ, ຢູ່ໃນຄ້າຍທະຫານ ມັນກໍເອົາໄປເຮັດນາລວມຄືກັນ. ໄດ້ເຂົ້າມາແລ້ວ ຕົວເອງກໍໄປກ່ຽວເຂົ້າແລ້ວ ດີໃຈວ່າຊິໄດ້ກິນເຂົ້າໃໝ່. ໂອ້ຍ ໄດ້ມາແລ້ວບໍ່ໄດ້ກິນໄດ້ເຂົ້າຫັ້ນນະ. ກ່ຽວເຂົ້າລຽບຮ້ອຍ ເພິ່ນວ່າເອົາໄປຊ່ວຍຫວຽດນາມ ເພິ່ນວ່າ. ເພິ່ນເອົາເຂົ້າໃໝ່ໄປຊ່ວຍຫວຽດນາມນະ, ໃຫ້ເຮົາໄດ້ກິນຫຍັງ? ກິນເຂົ້າຂີ້ມອດ. ເຫັນບໍ່? ເອົາ ເພິ່ນເວົ້າຈັ່ງຊັ້ນແຫຼ້ວ, ພະເຈົ້າແຜ່ນດິນເວົ້າຈັ່ງຊັ້ນ, ລາວກັບລາວຕ້ອງເບິ່ງກັນຫັ້ນນະ. ແຕ່ວ່າເຈົ້າຊື່ຫຼາຍ, ເຈົ້າບໍ່ໄດ້ວາງແຜນຕໍ່ຕ້ານ, ເຈົ້າບໍ່ໄດ້ວາງແຜນປ້ອງກັນໂຕໄວ້, ເຈົ້າຊີວິດລາວເຮົາກໍເສຍປຽບ, ເສຍປຽບ. ຄົນຊື່ກັບຄົນຄົດນີ້ ເສຍປຽບຄົນຄົດໃດ໋, ເຂົາຂ້າຕາຍເດ້ ຄົນຊື່ນີ້ນະ. ດັ່ງນັ້ນຂ້າພະເຈົ້າເຫັນເບິດແຫຼະ. ທ່ານດີເອີຍ, ໃຫ້ຄິດໄວ້ວ່າ ຖ້າຂ້າພະເຈົ້າບໍ່ຂັດກັບມະໂນສຳນຶກນະ ຂ້າພະເຈົ້າກໍເປັນແບບເຂົາ ເຂົາຢາກໃຫ້ເປັນແບບນັ້ນ ແຕ່ຂ້າພະເຈົ້າມີມະໂນສຳນຶກ ມີຄວາມເປັນໂຕເອງ ມີຄວາມເປັນລາວ 100% 1000% ບໍ່ຢາກເປັນແກວ ບໍ່ມັກແກວ. ທັງໆທີ່ຂ້າພະເຈົ້າກໍໃຫຍ່ມາ ເປັນບ່າວເປັນຫຍັງມາ ກໍຢູ່ນຳແກວເຊໂນຫັ້ນແຫຼະ ຮູ້ຈັກເຂົາດີ ຮູ້ຈັກເບິດ. ແຕ່ວ່າແກວ ຜູ້ບໍ່ມັກແກວ ເຂົາກໍໜີຄືກັນ. ອີຕາທັນສະໄໝລາວກໍໜີໄປຢູ່ເມືອງຝຣັ່ງ ໄປຢູ່ນິວຊີແລນພຸ້ນ. ຕາທັນສະໄໝຕັດເຄື່ອງເຊໂນຫັ້ນນະ ລາວກໍວ່າ ໄອ້ສຸນທະລາ ໄອ້ສຸນທະລາ ລາວວ່າ ຂ້ອຍນີ້ນະ ຂ້ອຍມາແຕ່ເມືອງແກວນີ້ ຂ້ອຍກໍຢູ່ບໍ່ໄດ້ດອກນຳແກວພວກນີ້ນະ ແກວພວກນີ້ ແກວໂລເລນະ ແກວຕຳໃບຕຳບານະ ລາວວ່າ. ໜີ ລາວໜີຄືກັນໃດ໋. ຕອນວັນທີ 2 ທັນວາ ເຮົາຄືເຫັນເຈົ້າຊາຍວົງສະຫວ່າງໄປຫາໄກສອນ? ບໍ່ແມ່ນໄປຫາໃດ໋ ບີບບັງຄັບເອົາປືນຈີ້ເຈມ ໃຫ້ໄປລາອອກ ໃຫ້ໄປກົ້ມກາບປະຊາຊົນສີ່ດ້ານ. ໄປເບິ່ງແມ່ວິດີໂອຫັ້ນນະ ມື້ສຸດທ້າຍແລ້ວນັ້ນນະ ຫັນໜ້າສີ່ດ້ານເຄົາລົບປະຊາຊົນໃດ໋ ບໍ່ໄຫ້ໃດ໋ ພະອົງນີ້ນ້ຳຕາບໍ່ຕົກໃດ໋. ກົ້ມຫົວລົງ ອຳລາປະຊາຊົນ ກົ້ມລົງສີ່ດ້ານ. ຄວາມໝາຍເພິ່ນກໍບອກວ່າ ເພິ່ນປາໄສນະ ດຽວນີ້ໄດ້ມອບອຳນາດໃຫ້ ອຳນາດໃໝ່ແລ້ວ ເພິ່ນເປັນປະຊາຊົນທຳມະດາແລ້ວ ເພິ່ນສະຫຼະບັນລັງແລ້ວ ບັງຄັບໄດ້ເອົາປືນຈີ້ໃດ໋. ນີ້ແຫຼະພີ່ນ້ອງ ຍັງໄຄອັນຫຼານສອງຄົນນີ້ນະ ໄດ້ລອດມານະ ຍ້ອນວ່າມີຄົນເອົາມາ ມີຄົນໄປນຳເອົາຫຼານສອງຄົນນີ້ນະ ຈັ່ງໄດ້ໂຕນມາ ຈັ່ງໄດ້ລອດຊີວິດມາ ເຈົ້າສຸລິວົງສະຫວ່າງກັບເຈົ້າທາຍານີ້ນະ. ອີກເຈົ້າຜູ້ຍິງອັນນັ້ນກໍຢູ່ອົດສະຕຣາລີພຸ້ນ ລູກຫຼານເພິ່ນຢູ່ພຸ້ນຢູ່ພີ້ ຜູ້ໜຶ່ງກໍຢູ່ອາເມລິກາ ເຫັນບໍ່ລະ? ແຕ່ເປັນຫຍັງເຂົາເຈົ້າບໍ່ກ້າຄືເຮົາ? ພວກເຈົ້າພວກຈອມນີ້ເພິ່ນຢູ່ໃນວົງແຄບ ວົງອັນນັ້ນເພິ່ນຫຼາຍໂພດ ເພິ່ນລະມັດລະວັງຫຼາຍໂພດ ເພິ່ນບໍ່ກ້າຫານຄືຄົນທຳມະດາໃດ໋. ຊິເຮັດຫຍັງເພິ່ນກໍໄດ້ລະມັດລະວັງ ເພິ່ນບໍ່ໄດ້ຄືເຮົາໃດ໋. ມັນຍາກຢູ່ບ່ອນນີ້ລະພີ່ນ້ອງເອີຍ ລາວເຮົານີ້ມັນມີເວນມີກຳ. ດັ່ງນັ້ນຖ້າເຮົາບໍ່ສູ້ ຖ້າເຮົາບໍ່ເວົ້າຄວາມຈິງສູ່ລູກສູ່ຫຼານຟັງ ພວກເຈົ້າກໍຊິບໍ່ຮູ້ຫຍັງເບິດ. ໄກສອນ ພົມວິຫານ ໃຊ້ປືນຈີ້ເຈົ້າຟ້າຊາຍ ໃຫ້ອ່ານໃນໃບລາອອກເປັນກະສັດ ແລະ ສົ່ງລາຊະບັນລັງຄືນ. ຈີ້ໄດ້ ເອົາປືນຈີ້ໄດ້ພີ່ນ້ອງ. ນີ້ແຫຼະ ດັ່ງນັ້ນລູກຫຼານທີ່ບໍ່ຮູ້ຄວາມຈິງຄູ່ມື້ນີ້ ແມ່ນແກວຄອງເມືອງໃດ໋. ພວກເຈົ້າບໍ່ໄດ້ມີເອກະລາດໃດ໋ ອະທິປະໄຕພວກເຈົ້າກໍບໍ່ໄດ້ມີໃດ໋ ເຫັນບໍ່? ການສະຫຼອງຄູ່ມື້ນີ້ ແມ່ນການເຍາະເຍີ້ຍຄົນລາວໃດ໋. ເຂົາເຍາະເຍີ້ຍ ເຂົາທ້າທາຍ ແຕ່ຄົນລາວນັ້ນເມົາຫຍັງ? ເມົາກະທ່ອມ. ເຫັນແລ້ວນ້ຳຕາຕົກໃຊ່ໄໝ? ລຸງຍິ່ງເຈັບປວດ ຖ້າເລົ່າມາແລ້ວ ຄວາມແຄ້ນນັ້ນ ເປັນຫຍັງລຸງຈະເວົ້າແຮງແບບນີ້ນະ? ມັນແຄ້ນ. ມະນຸດທຸກຄົນມີຫົວໃຈໃດ໋. ລຸງຢາກເຊືອດແບບນີ້ໂລດນະ ເຫັນບໍ່ລະ? ແຕ່ວ່າກົດໝາຍມັນບໍ່ໃຫ້ເດ້. ຂອບໃຈນ້ອງລັດດາວອນ. ດັ່ງນັ້ນພີ່ນ້ອງ ບາງຄົນຂ້າພະເຈົ້າເວົ້າເລື່ອງແກວ ແກວຢູ່ນະ ມັນບໍ່ແມ່ນຂ້າພະເຈົ້າຊິໄປຣັດຊິດເດ້ ບໍ່ແມ່ນເດ້. ໝູ່ຄູ່ຂ້າພະເຈົ້າໃນເມືອງນີ້ບໍ່ໄດ້ອຶດຄົນຫວຽດຄົນແກວ ທີ່ຢູ່ນຳກັນ. ຂ້າພະເຈົ້າກໍບໍ່ໄດ້ມີຄວາມຄຽດແຄ້ນເລື່ອງສ່ວນຕົວກັບພວກແກວເດ້. ຂ້າພະເຈົ້າເວົ້ານັ້ນ ແກວທີ່ຄອງອຳນາດ ແກວທີ່ເຂັ່ນຂ້າຄົນລາວພຸ້ນ ຂ້າພະເຈົ້າເວົ້ານັ້ນ. ຕາມຄົນຫວຽດເຂົາເວົ້ານັ້ນວ່າ ກຽວ ກຽວນີ້ແມ່ນຫຍັງ? Người Kiều. Người Kiều ລະແມ່ນອົບພະຍົບ Người Kiều ນະ. ຄົນລາວເວົ້າກຽວບໍ່ເປັນ ກໍເລີຍວ່າແກວ ແກວ ແກວ ມັນກ່ຽວ. ເພາະວ່າຄົນຫວຽດນາມມັກປູກມັນນັ້ນ ມັນປະຕັດນີ້ນະ ຢູ່ໃນອັນນະ ຄົນຫວຽດນາມກິນອັນນັ້ນ. ເຂົາລະເຫື່ອຍກ່ຽວ ຫວຽດອົບພະຍົບ. ແຕ່ລາວເວົ້າບໍ່ເປັນ ກໍເລີຍວ່າແກວ ແກວນັ້ນນະ. ທີ່ຈິງແລ້ວ ພວກທີ່ເປັນຄອມມິວນິດເຂົາເວົ້າຫຍັງ? ເຂົາວ່າໂຮຈິມິນ ຫວຽດກົງ ເຫັນບໍ່? ຫວຽດມິນ ເຂົາຮ້ອງຕົວນັ້ນພຸ້ນໃດ໋. ດັ່ງນັ້ນຄູ່ມື້ນີ້ເຂົາເວົ້າວ່າຈະເລີນ ຈະເລີນຫັ້ນນະ. 2 ທັນວາ ລາວເຂົາເສຍແລ້ວລຸງ ສິ້ນສຸດຄວາມເປັນລາວແບບຖາວອນເນາະ. ບໍ່ມີຫຍັງ ບໍ່ມີຫຍັງຖາວອນ. ຖ້າພວກເຈົ້າພາກັນໄປເວົ້າ ພວກເຈົ້າກໍເປັນເອງ. ຖ້າທຸກຄົນບໍ່ຍອມ ມັນກໍບໍ່ເປັນ. ຄືລຸງນີ້ບໍ່ຍອມ ລຸງກໍບໍ່ຮູ້ເດ້ວ່າຊິໄປຮອດໃສເດ້. ຂ້າມນ້ຳຂອງມາ ບໍ່ຈັກຊິໄດ້ໄປຮອດໃສ. ບໍ່ຮູ້ດອກວ່າມີການາດາ ບໍ່ຮູ້ດອກວ່າມີອາເມລິກາຊິໄປນະ. ມີແຕ່ວ່າໜີຕາຍຊື່ໆໃດ໋. ລຸງບໍ່ໄດ້ຮູ້ເດ້ວ່າຊິໄດ້ໄປຕ່າງປະເທດນີ້ນະ. ມາແລ້ວກໍເລີ້ນລອຍຢູ່ໃນເມືອງໄທນັ້ນ ຫວັງຊິຕໍ່ສູ້ ຫວັງຊິຂ້າມໄປຕໍ່ສູ້ ເຫັນຄົນໄປຕໍ່ສູ້ ຊິເສຍສະຫຼະ. ແຕ່ສຸດທ້າຍແລ້ວ ສະພາບການ ເຫດການ ຄວາມເປັນຈິງແລ້ວມັນບໍ່ແມ່ນ. ປະເທດທີສອງເຂົາກໍບໍ່ໜູນ ເຫັນບໍ່? ຄັນປະເທດທີສອງໜູນນີ້ ລຸງໄປຄາວນັ້ນກໍໄດ້. ແຕ່ປະເທດທີສອງ ການເມືອງປະເທດທີສອງປະກາດວ່າ ເອົາສະໜາມລົບເປັນສະໜາມການຄ້າ. ລັດທິຄອມມິວນິດກໍຕາມ ໄດ້ໄປພົວພັນກັບລັດທິຄອມມິວນິດກໍຕາມ ຂໍແຕ່ວ່າປະໂຫຍດມັນມີ. ຜູ້ໃດໄປຕໍ່ຕ້ານລາວແດງ ກາຍເປັນສັດຕູຂອງປະເທດນັ້ນ ກາຍເປັນເຄື່ອງກີດຂວາງຂອງປະເທດນັ້ນ ເຂົາຈັບ ເຂົາຂ້າ ເຂົາຮາວີ ໃຫ້ໜີໄປຕ່າງປະເທດ. ລຸງໄປອ່ານຕົວນັ້ນແລ້ວ ລຸງກໍ ໂອ້ ເປັນໄປບໍ່ໄດ້ ແລ້ວກໍໄດ້ໜີ. ມັນບໍ່ໄດ້ຄືແກວເດ້. ສຸພັນນະວົງໜີໄປ ມັນປະກອບອາວຸດໃຫ້ເປັນໝື່ນເປັນແສນ. ຈີນ ໂຊວຽດ ແກວ ປະກອບອາວຸດ ແລະ ປະເທດຄອມມິວນິດໃນຢູໂຣບ ຮັງກາຣີ ໂຣເມເນຍ ໂປແລນ ຂົນອາວຸດ ຂົນເຂົ້າ ຂົນນ້ຳ ໃຫ້ເງິນ ໜູນໃຫ້ລາວນີ້ຕົກໄປ. ລາວນີ້ໃຜໜູນລະ? ລາວໃຜໜູນ? ຍ້ອນຄວາມເປັນກາງບໍ່ມີໃຜໜູນ. ຄວາມເປັນກາງບໍ່ມີໃຜ. 14 ປະເທດຄ້ຳປະກັນຄວາມເປັນກາງຂອງລາວ ກໍບໍ່ມີຜູ້ໃດຕີງຈັກຄົນ. ເຫັນບໍ່ລະ? ຂ້າພະເຈົ້າໄປຖາມປະເທດການາດາ, ເຈົ້າເຊັນຄວາມເປັນກາງຂອງລາວ, ດຽວນີ້ລາວໄດ້ເປັນກາງບໍ່? ເຂົາຍອມຮັບໄດ້ວ່າເຂົາຜິດພາດ. ປະເທດການາດາໃນຕອນນັ້ນກໍຕໍ່ຕ້ານອາເມລິກາກໍມັນນະ. ການາດາຕອນນັ້ນແມ່ນຕຣູໂດ ແມ່ນພໍ່ຂອງນາຍົກຄູ່ມື້ນີ້. ແຕ່ຄາວນັ້ນຄອມມິວນິດເຂົ້າມາໃນລັດຝຣັ່ງເສດນີ້ຫຼາຍ. ຄອມມິວນິດມາຈາກຝຣັ່ງ ມາສອນຢູ່ໃນນີ້ໃຫ້ເປັນຄອມມິວນິດ. ດັ່ງນັ້ນເວລາຂ້າພະເຈົ້າມາຕົກນີ້ 1980 ປາຍ ເມືອງນີ້ມີແຕ່ກາກ່ຽວຄ້ອນຕີ. ຍັງເຫ່ອຄອມມິວນິດຢູ່, ຍັງຝັນວ່າຊິເປັນຄອມມິວນິດຢູ່. ຂ້າພະເຈົ້າຕໍ່ສູ້ກັບພວກແຊງດີກາ ພວກກຳມະບານຢູ່ນີ້ ບໍ່ແມ່ນງ່າຍ. ເວົ້າຄວາມຈິງ ຖຽງກັນຄູ່ມື້. ສຸດທ້າຍແລ້ວພວກກຳມະບານ, ພວກກຳມະກອນ, ພວກແຊງດີກາ ເຫັນຄວາມຈິງ, ເຫັນລັດທິຄອມມິວນິດລົ້ມສະຫຼາຍໃນຢູໂຣບ, ເຫັນໂຊວຽດລົ້ມສະຫຼາຍ, ເຂົາຈຶ່ງຍຸບໄດ໋ພີ່ນ້ອງ. ເຂົາຈຶ່ງຍອມໄດ໋. ພວກກຳມະການ, ພວກແຊງດີການີ້ ຕໍ່ຕ້ານລັດຖະບານ, ກິນເງິນແວວແຟ, ກິນເງິນບຳ, ກິນເງິນ, ມີແຕ່ກິນ, ມີສອງລັດຖະບານເດີ້. ແຊງດີການີ້ໝາຍຄວາມວ່າຕັດ 30, ສົມມຸດວ່າ 100 ໜຶ່ງ ມັນເອົາໄປແລ້ວ 30, ລັດຖະບານກໍເອົາໄປ 100 ໜຶ່ງ 30, ພວກແຊງດີກາກໍ 100 ໜຶ່ງ ເອົາໄປ 30 ເປັນ 60. ເຮົາເສຍສອງລັດຖະບານ. ລັດຖະບານເປັນຫຍັງຈັ່ງໃຫ້ພວກແຊງດີກາຕັດເງິນຄົນ? ເພື່ອຊື້ຄວາມສະຫງົບ, ເພື່ອຢາກໃຫ້ພວກນີ້, ບໍ່ໃຫ້ພວກນີ້ຕໍ່ຕ້ານ, ເພື່ອປິດປາກພວກຄອມມິວນິດໄວ້. ພີ່ນ້ອງ, ໃນເມືອງຝຣັ່ງກໍເປັນແບບດຽວກັນ, ຊິສເຕັມດຽວກັນນີ້ພີ່ນ້ອງ. ແຕ່ດຽວນີ້ ກຳມະບານ, ກຳມະກອນຫຼຸດໄປ, ລ່ອຍໄປ, ດຽວນີ້ເຂົາບໍ່ຢາກເອົາ. ບໍ່ມີພະລັງຄືແຕ່ເກົ່າ. ເຫັນບໍ່? ເພາະໂລກມັນປ່ຽນໄປ. ເປັນຫຍັງຂ້ອຍຊິມາເສຍສອງຊັ້ນ? ບາງຄົນເຂົາບໍ່ຢາກເປັນ, ເຂົາບໍ່ຢາກເຂົ້າ, ເຂົາກໍບໍ່ເຂົ້າ. ສຸດທ້າຍມັນກໍຈືດໄປ, ຈືດໄປ, ຈືດໄປ. ບໍ່ມີວາດສະໜາເກີດມາທັນພະເຈົ້າຊີວິດລຸງ. ບໍ່ເຫັນກໍບໍ່ເປັນຫຍັງ, ກໍໄປເບິ່ງເດ້ ເພິ່ນ ເວລາສອງພະອົງເພິ່ນມານຳກັນນະ. ຄຽງ